ເຈົ້າປິ່ນຕີນາກໍເຂົ້າໄປ ມັນຮູ້ເລີຍນີ້ນະ. ໄປ ຂຶ້ນ ອຶບ ອຶບ ເອົາ ຊ່ອຍກັນ ຂຶ້ນແລ້ວກໍເອົາລົງ ພີ່ນ້ອງເອີຍ ລົດກໍໄດ້. ແມ່ນທຳມະດາ. ເບິ່ງກ້ອງລູກ ຜູ້ແນມຜູ້ລູກ. ໂຮງຮຽນທີ່ຫ່າງໄກກໍເລີຍບໍ່ຄ່ອຍຈະໄດ້ໝາກບານ. ແບ່ງທີມກັນບໍ່ນີ້ລູກ? ເອີ ເອົາ ຫຼິ້ນເລີດ ຫຼິ້ນເລີດລູກ ຫຼິ້ນເລີດ. ເອີ ແລ້ວຕັ້ງໃຈຮຽນເດີ. ດ້ວຍຮັກ ດ້ວຍໃຈບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ. ເອົາ ຕຽມຕົວອອກເດີນທາງພີ່ນ້ອງ ກັບການເດີນທາງໄປບ້ານ. ຕຽມເອົາລົດຂຶ້ນພີ່ນ້ອງ ອອກເດີນທາງ. ການສັນຈອນຢູ່ໃນແຖວໆນີ້ກໍຊິປະມານນີ້ແຫຼະ. ເອົາ ຈັດການຈັ່ງໃດ ໄປພຸ້ນພັດຫຼຸບປຶບລົງ. ພວກເຮົາຊິເອົາຂຶ້ນໄດ້ຈັ່ງໃດ ລໍເບິ່ງ ລໍຕິດຕາມ. ເຈົ້າປິ່ນຕິດໜ້າ ເຈົ້າປິ່ນຕິດໜ້າກໍເຂົ້າໄປ ມັນຮູ້ເລີຍນີ້ນະ. ໄປ ຂຶ້ນ ອຶບ ອຶບ ເອົາ ຊ່ອຍກັນ. ເອີ ເນາະ ທີ່ຈິງເອົາອັນກົບອັນນັ້ນອອກເນາະ. ແມ່ນຂອງງ່າຍເດ້ພີ່ນ້ອງ. ເອົາ ໄປເລີຍ ຂີ່ຂຶ້ນເລີຍ ຄັນນີ້. ຈັດການ ຄັນນີ້ຂຶ້ນແລ້ວ ອອກເລີຍໄດ໋ ທາງນັ້ນ ຂຶ້ນເລີຍໄດ໋ ທາງໃດ. ເອີ ບໍ່ແມ່ນເນາະ. ສິ່ງທີ່ມັນຫຍຸ້ງຍາກທີ່ສຸດກໍຄືການເອົາລົດຂຶ້ນນີ້ແຫຼະ ເອົາລົດຂຶ້ນນີ້ແຫຼະ. ໄປ ທຳມະດາ ແຕ່ທີ່ຈະເອົາລົດເອົາລາງຂຶ້ນໄປໄດ້ພີ່ນ້ອງເອີຍ. ເອີ ກໍໄກເລີຍ ປ່ຽງດຽວແລ້ວເລີຍ. ຄືການເດີນທາງຢູ່ໃນສາຍນີ້ນີ້ ຕ້ອງອາໄສຄວາມສາມັກຄີຂອງໝົດທຸກຄົນລະ ຈັ່ງສາມາດໄປລອດ. ຖ້າຄົນໃດຄົນໜຶ່ງນີ້ຮຽບຮ້ອຍເລີຍ ບໍ່ໄດ້ພີ່ນ້ອງ. ແມ່ນແຕ່ເອົາລົດຂຶ້ນຊື່ໆ ກໍຍັງພໍແຮງ. ເອີ ເບິ່ງໄດ້ເຮີ້ຍ ຜູ້ໃດກໍແຕ່ງ ໂອ້ ຜູ້ໃດກໍແຕ່ງຕົວຫຼໍ່ໆ ນີ້ບໍ່ໄດ້. ເອີ ຄືມື້ນີ້ລາວຊື້ເລກກັບປ້າໄປພຸ້ນເລີຍຄັນນີ້. ເອີ ຊື້ເລກ 2000 ການສັນຈອນ ເອີ ຊື້ເລກສອງໂຕໄດ໋ 2000 ກີບ. ເອີ ເອົາ ການສັນຈອນໄປຊີ້ລະແມ່ເນາະ ດຽວລອງຕິດຕາມເບິ່ງນຳກັນ ການເດີນທາງຂອງພວກເຮົາ. ສາວພະຍາບານ ມານີ້ຊິບອກນະ ມານີ້ ເນີດ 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 ຈັກຖືກຈັກຜິດ ໄປພີ່ນ້ອງພຸ້ນນະ. ຕຽມແລ້ວພີ່ນ້ອງເອີຍ ຕຽມອອກເດີນທາງ. ໂອ້ ມີຫຍັງຄືມີແຕ່ລົດຫຼາຍແທ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປາດໂທ້ ມື້ນີ້ບໍ່ໝານຫຍັງລະ ໝານແຕ່ລົດ ບ່ອນມັນຍ່າງຂຶ້ນຍ່າງລົງເອງບໍ່ໄດ້ນີ້ ອຸກແທ້ໆ ຕາຍລະ ເນາະ. ກິນບໍ່ໄດ້ ໝູ່ງຽນກິນແຕ່ໄສ້. ໂອ້ຍ ຄົນມີເວລາ ຄົນມາອີກບໍ່? ໂອ້ ພີ່ນ້ອງ ກ່ອນ ເພື່ອຊິອອກເຮືອໄດ້ນີ້ ບໍ່ແມ່ນທຳມະດາເດ້ນີ້. ໂອ້ ໂອ້ ເນາະ ແມ່ນບໍ່ໄດ້ຈະຂ້າມຮອດ 10 ເທື່ອຢູ່ນີ້. ວ່າກຽມຊິອອກ ພັດຊິເອົາເຄື່ອງຂຶ້ນອີກແລ້ວ. ເອົາ ນ້ອງ ໄດ້ອອກແລ້ວ ຫຼັງຈາກທີ່ຢື້ເວລາ ເພາະວ່າຫຼາຍໆທ່ານກະອາດຈະເບິ່ງໂມງຢູ່ບ່ອນທີ່ 11 ໂມງເນາະ ເຂົາເຈົ້າຈະມາ ກະເລີຍເຮັດໃຫ້ລ່າຊ້າ ຕ້ອງໄດ້ຖ້າກັນ. ນີ້ຄືການເດີນທາງລະຫວ່າງເມືອງນາກາຍໄປອີກໝູ່ບ້ານທີ່ຢູ່ໃນຊົນນະບົດຂອງເມືອງນາກາຍເນາະ ກະຍັງອີກ 13 ບ້ານພີ່ນ້ອງ ທີ່ຍັງຢູ່ອີກຟາກນ້ຳເບື້ອງນັ້ນ ທີ່ຈະຕ້ອງໄດ້ໃຊ້ເຮືອໃນການເດີນທາງ. ເອົາ ສະພາບອາກາດມື້ນີ້ຖືວ່າລົມບໍ່ແຮງປານໃດ ຢູ່ແຄມຝັ່ງເນາະ ແຕ່ອອກນອກຝັ່ງນີ້ລົມກະຊິແຮງກວ່ານີ້. ນີ້ຄືບັນຍາກາດວິວຂອງເມືອງນາກາຍຂອງພວກເຮົາ ການສັນຈອນຂອງເມືອງນາກາຍຂອງພວກເຮົາເນາະ ກະຈັ່ງໃດຝາກຕິດຕາມໃຫ້ກຳລັງໃຈກັບທີມງານບ່າວເຕີຄຳນາກາຍ ໃນການເດີນທາງໄປມອບແສງສະຫວ່າງໃຫ້ກັບຊົນນະບົດຂອງເມືອງນາກາຍໃນຄັ້ງນີ້ດ້ວຍເດີ. ນີ້ຄືທະເລນາກາຍ ກະເປັນອ່າງນ້ຳທີ່ກວ້າງໃຫຍ່ໄພສານອີ່ຫຼີ. ເປົ້າໝາຍຂອງພວກເຮົາພຸ້ນລະພີ່ນ້ອງ ພຸ້ນ ໄກໆພຸ້ນເລີຍ ທີ່ພວກເຮົາຈະເດີນທາງໄປເນາະ. ມື້ນີ້ຖືວ່າອາກາດສະຫງົບດີ ຟອງບໍ່ໃຫຍ່. ໂອ້ ສຸດຍອດເລີຍ. ຕີອອກໄດ້ ມັນຊິອອກ 10 ໂມງເຄິ່ງເນາະ. 11 ໂມງ 11 ໂມງ 11 ໂມງຕົງເລີຍ. ໂອ້ ເສຍດາຍເທື່ອເດ ມັນກໍບໍ່ພາກັນເປີດມາ ກໍຄືເພື່ອວ່າຊິອ່ານຫຍັງງາມເພື່ອນ ເປັນບ່ອນແຂກມາຫຼິ້ນມາທ່ຽວ ນະ ຈຸດເຊັກອິນຂອງເມືອງນາກາຍແຫຼະນີ້. ວ່າລະກ້ອຍເດີ ຈັກຖ້ຽວລະຄັບນີ້? ໂອ້ ຄັ້ງແລກໃນຊີວິດ. ຄັ້ງແລກອີກ? ຝາກຊີວິດໄວ້ແດ່ເດີ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ ນ້ຳມັນເລິກຢູ່ເນາະທາງນີ້ເນາະ. ເປັນຫຍັງ. ຊິວໆ ຢ້ານກໍໄດ້ ເນາະ ຊິວໆເນາະ. ມື້ນີ້ລົມແຮງກວ່າມື້ວານບໍ່? ແມ່ນ. ມີລົມ ຊ່ວງນີ້ມີລົມຢູ່ເນາະ ການເດີນທາງໃນສາຍນ້ຳເທີນ ຫຼັງຈາກທີ່ເຮືອພວກເຮົາຂ້າມອ່າງນ້ຳເທີນມາແລ້ວ ສາຍຫ້ວຍນີ້ມັນກໍຊິເປັນແມ່ນ້ຳເທີນ. ກັບຕັນເຮືອກະຫາກະຂັບເທື່ອທຳອິດ ເພິ່ນເວົ້າ. ໂອ້ ຢູ່ໃສເຫຼັກຖອຍມັນ? ຖອຍຢູ່ຂ້າງຫຼັງ. ຖອຍກໍມີເນາະ ມີແຕ່ເຫຼັກຖອຍກໍໄປໜ້າແມ່ນບໍ່? ໄປຫຼັງກໍມີຕິ. ໃສ່ເຫຼັກຫ້າເລີຍໄໝ ເລັ່ງ ມີບໍ່? ບໍ່ມີ. ບໍ່ມີເນາະ. ຢາກຝາກເຖິງຄົນໂດຍສານແດ່ບໍ່? ໃຫ້ມາຕົງເວລາແດ່ເນາະ. ແມ່ນ. ມັນຊ້າ ບັດເຮົາຊິຮອດພຸ້ນເນາະ. ຄົນຊິໄປມັກການີ້ຍາກເລີຍແຫຼະພີ່ນ້ອງ. ຕ້ອງເອົາໃຈໃສ່ນຳກັນເນາະ. ເວລາເປັນເວລາໃດ໋ ບາດນີ້ໄດ໋ ເພິ່ນອອກແລ້ວ ແລ້ວເພິ່ນບໍ່ໃຫ້ ເພິ່ນບໍ່ຖ້າເລີຍໄດ໋. ເອົາ ບັນຍາກາດການເດີນເຮືອ ແລ້ວດຽວ ຍັງຊິມີ ງວດນີ້ໜ້າຈະຕໍ່ເຮືອຖ້ຽວໜຶ່ງເນາະ ສຳລັບແກ້ງຫຼວງທີ່ພວກເຮົາເຄີຍໃຊ້ເຮືອນ້ອຍຂຶ້ນຫັ້ນ ກະຍາມນີ້ນີ້ຍັງໄປໄດ້ຢູ່ເນາະ ໄປໄດ້ຢູ່. ຢ້ານລາວໄປຕຳຕົ້ນໄມ້ ເພິ່ນວ່າທາງຫຼວງນີ້ບໍ່ຄັກເນາະ ໄປທາງລັດເຮັດ. ທາງເອກະຊົນນີ້ບໍ່ໄປບໍ? ບໍ່ໄປ ບໍ່ໄປແຕ່ທາງລັດເນາະ ໄປທາງລັດ. ອໍ ທາງໂຕລັດນີ້ເພິ່ນເອີ້ນຫ້ວຍຫຍັງ? ຮະ? ແງ່ຫຍັງ? ມີຊື່ບໍ່? ບໍ່ມີ ບໍ່ຮູ້ເນາະ. ຮູ້ແຕ່ທາງລັດຊື່ໆ ທາງລັດ ຮູ້ແຕ່ວ່າມັນມີແລວໄປຫັ້ນນະ. ເອົາລັດ ລັດ ລັດ ໂຍນ ເພື່ອໂຍນເວລາໃນການເດີນທາງ. ອາກາດໜາວຂະໜາດເລີຍພີ່ນ້ອງ ໜາວແຮງຂະໜາດ. ເບິ່ງວ່າບ້ານມະການີ້ ເພິ່ນວ່າມີຝົນນຳ. ເບິ່ງຕົວຈິງພີ່ນ້ອງ ກໍລໍຕິດຕາມເບິ່ງວ່າພວກເຮົາຊິໄປໃສ ພັກໃສ ຈຸດໃດເນາະ. ຕ້ອງໄດ້ຄ່ອຍໆເນາະ ບໍ່ຊັ້ນແຫຼະ ແລ້ວຫາກເປັນເອງ. ດຽວຈະກັບຄືນເນາະ. ມັນບໍ່ໄດ້ຫັກໄປໄດ້ໄວຄືລົດເດ້ເນາະ. ແມ່ນ ຊ້າ ບໍ່ຄືລົດໄດ໋ ປານນີ້ຮອດແລ້ວ. 50 ຫຼັກນີ້ປະມານ 30 ນາທີກໍຮອດລະ. ລົດຈວດບາດດຽວ. ເປັນເລກຫຍັງນີ້? ເລກ 5 ເລກ 5 ດຽວເລີຍ. ໂອ້. ໂອ້ ລົມຄືແຮງແທ້. ລົມອີ່ຫຍັງຄືແຮງ? ອໍ ພີ່ນ້ອງເອີຍ ທາງນັ້ນໜ້າຈະອອກຊ້າກວ່າເຮົາເນາະ. ຖ້າຂີ່ເຮືອເດ້ ຖ້າຄົນເນາະ ຖ້າຄົນ ສວນ ໄດ້ສອງຕໍ່. ຈະສວນກັນຕະຫຼອດ ສອງຕໍ່. ເຫຼັ້ມນັ້ນນະຈະອອກມາຈາກບ້ານໝາກເຟືອງ ພວກເຮົາແຫຼະແມ່ນຈະເດີນທາງໄປບ້ານໝາກເຟືອງ. ເສັ້ນທາງການເດີນເຮືອຈະສວນທາງກັນແບບຊີ້ທຸກເທື່ອເລີຍ. ໃນມື້ໜຶ່ງຈະມີແຕ່ເຮືອຂາໄປກັບຂາກັບເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ກະສີສັນຂອງການເດີນເຮືອກະຊິປະມານນີ້ແຫຼະເນາະ. ກະມີມື້ລະຖ້ຽວເທົ່ານັ້ນ. ຂາຂຶ້ນໄປບ້ານໝາກເຟືອງກະຈະເລີ່ມອອກຈາກ 10 ໂມງ 10 ໂມງເຄິ່ງເນາະ. ໃນເມື່ອກ່ອນແມ່ນ 11 12 ໂມງ ແຕ່ວ່າພໍໄປຮອດພຸ້ນແລ້ວມັນຄ່ຳໂພດ ເພິ່ນກໍເລີຍປ່ຽນໂມງມາເປັນ 10 ໂມງ 10 ໂມງເຄິ່ງເນາະ. ກໍເພື່ອນີ້ເພື່ອຫັ້ນ ກໍໜ້າຈະໂອເຄແຫຼະ ບໍ່ຕຽງວ່າ ເພາະວ່າເພື່ອຂຶ້ນໄປຮອດບ້ານໝາກເຟືອງ ຖ້າເຮົາໄປສວຍຫຼາຍມັນກໍຊິຄ່ຳ. ເຮືອມາແຕ່ພຸ້ນນີ້ ເຂົາເຈົ້າອອກສວຍ ກໍເພາະວ່າມັນມີບ້ານທີ່ເຂົາເຈົ້າຕ້ອງໄດ້ເດີນທາງມາໄກ ເຊັ່ນ ບ້ານໝາກກາ ໄປຊີ້ ບ້ານນາເມີຍ ນາແມວ ພວກນີ້ນີ້ກະຊິໃຊ້ເວລາພໍສົມຄວນເລີຍ ເພື່ອຈະຮອດທ່າເຮືອເນາະ. ເປັນກຳລັງໃຈໃຫ້ຊາວບ້ານໃນເຂດອຸທິຍານແຫ່ງຊາດເບິດທຸກຄົນເດີ ຈົ່ງພ້ອມໃຈກັນສູ້ໆ ແລ້ວກະມີຄວາມສຸກຕະຫຼອດໄປ. ໃກ້ຈະຮອດແລ້ວ. ໃກ້ຈະຮອດບ່ອນທີ່ຈະຕ້ອງໄດ້ຢຸດເຮືອ ແລ້ວກະປ່ຽນໃສ່ເຮືອນ້ອຍເຮືອຫາງໄປເນາະ. ເບິ່ງນາຍຫົວ ຄອຍສັງເກດການວ່າຈຸດໃດຕື້ນ ຈຸດໃດເລິກ ມີຂອນໄມ້ບໍ່ ມີຫີນບໍ່ ແບບຊີ້ເນາະ ເພິ່ນກະຊິຄອຍສັງເກດການໃຫ້ກັບໂຊເຟີເຮືອ ໂຊເຟີເຮືອນີ້ກໍຊ່ອຍສັງເກດການ. ໂອ້ຍ ພະເລີເດ ເປັນອະເລະແມງຫົນຕອມຢູ່ແຊວແຊວ ບັດເອົາມາຕົ້ມເສີໂຫສີເຄີສຸກແລ້ວ ເສີແຈ່ວໂຄ ເຂົ້າໄມ້ຜັກແພ້ວ ສາແຊບໂພດແລ້ວ ນ້ອງໂງ່ນ້ອງຄວາຍ. Hello Buffalo ສະບາຍດີ. ໂອ້ ໃກ້ຊິຮອດແລ້ວເດີ. ໃກ້ຊິຮອດແລ້ວ. ໂອ້ ມີເບີໂທອີກແລ້ວນີ້. ເບີນີ້ໂທໄດ້ຢູ່ບໍ່ນີ້? ໄດ້ຢູ່ເດີພີ່ນ້ອງເດີ. ຜູ້ໃດຢາກຂີ່ເຮືອເລາະນ້ຳເທີນກໍສາມາດໂທໄປເບີນີ້ໄດ້ເລີຍ. ຖ້າຕິດຕໍ່ມາ ບ່າວຕຽງຈະໄດ້ເອົາຫັກຄ່າຫົວຄິວ 50 ເປີເຊັນ. ຄັນຕິດຕໍ່ເບີເພິ່ນເລີຍແຫຼະ ບໍ່ໄດ້ເສຍຕື່ມ. ຮອດແລ້ວພີ່ນ້ອງ ຮອດແລ້ວ ບ້ານໝາກເຟືອງ. ຕົວນີ້ຈະເປັນຄຸ້ມປຶງ ຖືວ່າເປັນໝູ່ບ້ານທຳອິດເລີຍຂອງບ້ານໝາກເຟືອງເນາະ. ບ້ານປຶງນີ້ກໍຈະໂຮມເຂົ້າກັບບ້ານໝາກເຟືອງ. ເຮືອໜ້າຈະຮອດນີ້ເນາະ ຕາມທີ່ເພິ່ນວ່າເຮືອຈະຮອດນີ້. ເຮົາຈະໄດ້ລົງຢູ່ຈຸດນີ້ ແລ້ວກໍຈະໄດ້ນັ່ງລົດຈັກໄປ ສຳລັບລົດຈັກເນາະ. ແຕ່ວ່າຈຳນວນຜູ້ຄົນທີ່ຈະຂີ່ເຮືອກໍຕ້ອງໄດ້ຂີ່ເຮືອນ້ອຍຂຶ້ນໄປຕໍ່ອີກ. ຈຸດນັ້ນຕິ? ເຮືອຫຍັງໂຕນີ້? ບັກ ເຮືອບັກ. ຮະ? ອໍ ບັກເອົາແມັກໂຄມາຫັ້ນ. ເຮົາກໍຈອດນີ້ຕິຊັ້ນ. ຮອດແລ້ວພີ່ນ້ອງ ຄຸ້ມບ້ານປຶງ. ນີ້ເປັນບ້ານໝາກເຟືອງຄືກັນ ແຕ່ວ່າຈະເປັນອີກຄຸ້ມນ້ອຍໆໜຶ່ງ. ຈຳນວນໜຶ່ງກະເພິ່ນກະຊິຕ້ອງໄດ້ຂຶ້ນເຮືອນີ້ໄປພີ່ນ້ອງ ຕໍ່ເຮືອ. ແຕ່ເຮົາມີລົດຈັກ ເຮົາກໍໄດ້ຂີ່ລົດຈັກໄປ. ເອົາ ເລື່ອງໃໝ່ໆ ເກັບທີ່ກະເປົານີ້ເດີ. ເລື່ອງໃໝ່ໆ ຮະ ຖັງໂຟມທີ່ກະເປົາຂຽວນີ້ ຢູ່ຫົວນີ້ ເອົາຊິຂີ່ລົດໄປ. ເອົາຂຶ້ນແລ້ວກໍເອົາລົງພີ່ນ້ອງເອີຍ ລົດກໍໄດ້. ແມ່ນທຳມະດາ ການເດີນທາງເຮົາ ໂອ້ ທຸລັກທຸເລ. ໂອ້ ຄາເນາະ ຄາເນາະນີ້. ໂອ້ ໂອ້ ຄາແຮງ. ໂອ້ ແພເກາະ ແພເກາະກໍມີບາດນີ້. ລົດເອົາຕຽງມານີ້. ເປັນນຳລົດຂ້ອຍນີ້ແຫຼະນະ ເປັນແຕ່ລົດຂ້ອຍນີ້ແຫຼະ. ເອີ ເອົາເຮີ້ຍ ກະແຈນີ້ເຮີ້ຍ. ອຸ້ຍ ຕາຍຫ່າ. ຍື່ນໃຫ້ ຍື່ນໃຫ້ຈັກໜ່ອຍ ບໍ່ເຖິງນະ ຍື່ນໃຫ້. ໝົດແລ້ວຍັງ? ຍັງ ຍັງ ຍັງ. ສາມ ໄປແລ້ວ ສາມຄົນ. ຢຽບເຊືອກໃຫ້ແລ້ວນີ້. ໂອ້ຍ ໂອ້ຍ ອັນຢືນຢູ່ຊື່ໆ ຍັງຢາກລົ້ມເວີຍ. ເອັດ ຄັກໆໆໆ ນີ້ແຫຼະ ການສັນຈອນໄປມາມັນບໍ່ແມ່ນຂອງງ່າຍເດ້ພີ່ນ້ອງ ຢູ່ໃນຂອບເຂດ ກ່ອນຊິໄປບ້ານໝາກເຟືອງໄດ້ນີ້ ສຸດຍອດເລີຍ. ເອົາ ໂຊເຟີເຮັດ ໂຊເຟີຂຶ້ນ ເອົາໄປເລີຍນະ ເບິ່ງໄດ້ມັນກ່ອນ. ໂອ້ຍ ຄັກຫຼາຍ. ໃສ່ກະເປົາ ກະເປົາ ກະເປົາ ຍື່ນ ແປັບໜຶ່ງ. ໄປ ແອັດ ຫົກຄັນ ແຕ່ເຮົາໄປມື້ນີ້ ສຸດຍອດພີ່ນ້ອງເອີຍ. ກ່ອນຊິໄດ້ໂຊລາໄປຮອດພີ່ນ້ອງບ້ານໝາກກາ ບໍ່ແມ່ນຂອງງ່າຍ ສຳລັບຊາວບ້ານທີ່ເພິ່ນບໍ່ໄດ້ຂີ່ລົດຈັກ ເພິ່ນກະຈະມີເຮືອເຫຼັ້ມນ້ອຍນີ້ໃຫ້ພວກເຮົາຕໍ່ຂຶ້ນເນາະ. ມີເທົ່ານັ້ນລະ ໝາກບານແດ່ຫັ້ນ ໃນກະເປົາຫ້າໜ່ວຍ ໝາກບານ ເພິ່ນຢາກເອົາໄປໃຫ້ເດັກນ້ອຍເຕະ. ຈັກແລ້ວ ບໍ່ແມ່ນອັນນັ້ນຢູ່ໃນ ຖົງຂະໜົມແນວໃດວະ? ເປ້ຂະໜົມຈືດນະ. ຊື້ຝາກຫຼານ. ໂອ້ຍ ເອົາ ຂຶ້ນໄປ ເຫ່ຍຢູ່ຫັ້ນ ມັນຕົກຢູ່ຫັ້ນແຫຼະ ຂຶ້ນໄປຍັງບ້ານປຶງ. ແລ້ວເຂົາຂຶ້ນໃສ່ເຮືອແລ້ວນະ ໄປກວດເບິ່ງຢູ່ເຮືອພຸ້ນດິ. ບ້ານປຶງ ເປັນຄຸ້ມໜຶ່ງຂອງບ້ານໝາກເຟືອງ. ບ້ານນີ້ກໍເປັນບ້ານນ້ອຍໆໜຶ່ງ. ສະບາຍດີ. ໂອ້ ມີຕໍ່ພວງອີກບໍ? ໂອ້ ຕົວມີຕໍ່ຫຼັງອີກ. ໂອ້ຍ ເຄື່ອງແທ້ຈະເອົາຂຶ້ນນີ້ເລີຍ. ເອີນະ ຂອງຈິງເລີຍແຫຼະ. ເຄື່ອງ ໃສ່ເຮືອນະ. ເອີ ໃສ່ເຮືອບໍ່ລະ? ຄືດີວ່າຕູເຈົ້າຂົນປູນພໍແຮງຄ່ຳ. ເອີ ເຈົ້າຄ່ຳ ຟ້າເຈົ້າດຸດໄປເລີຍ. ຄ່ຳກໍໃຄກວ່າປະພຸ້ນບໍ່. ທີມງານເຮົາກໍຕຽມພ້ອມ ຫຼັງຈາກທີ່ລົງຈາກເຮືອມາ ອັນນີ້ກໍມັດ ໂອ້ ເພິ່ນມີເຊືອກມາ ຕຽມພ້ອມມາຈົນເບິດເລີຍ. ກ່ອນຊິນີ້ບໍ? ເອີ ເດ້ຊິບົດ ເນາະ. ໂອ້ ຄັກຫຼາຍ ຄັກຫຼາຍ. ຄືເຮົາໃສ່ຢາງຕິດລົດ ຫົວນີ້ມັນຍືດດີນະພີ່ນ້ອງ ມັນຈະຍືດຫຍຸ່ນດີ. ທາງນີ້ກໍຕຽມພ້ອມຮຽບຮ້ອຍ ລູກບອນໝາກບານເອົາໄປໃຫ້ນ້ອງໆນັກຮຽນ. ຮະ? ເພິ່ນເວົ້າລູກ ຕົວໃດ? ເພິ່ນບໍ່ໄດ້ເວົ້າເດ້ລູກ ບອນລູນ ບອນລູນເດ້ເພິ່ນວ່າເດ້. ຂອງເດັກນ້ອຍລະບອນລູນ ບອນລູນ ບອນລູນແຫຼະ. ປົກກະຕິແຕ່ເຮົາແຫຼະ ມັນຊິເປັນແບບໝາກປຸງເປົາຫັ້ນ. ໂອ້ ໄປແລ້ວ ທາງນັ້ນໄປແລ້ວ ຮຽບຮ້ອຍ ຮຽບຮ້ອຍ. ເພິ່ນໄດ້ເຫັນຄັ້ງແລກພີ່ນ້ອງ ຝຣັ່ງເພິ່ນໄດ້ເຫັນຄັ້ງແລກໃນການຂົນສົ່ງທຸກສິ່ງທຸກຢ່າງໄປ. ເພິ່ນວ່າຍາກງ່າຍສ່ຳໃດກະ difficult. School. Dad. Yeah, mini school. One classroom. ສະບາຍດີ ເປັນຈັ່ງໃດ ເປັນຈັ່ງໃດ? ຮະ? Teacher. Oh, cool. Cool, cool, cool. ໂອເຄ ລົງກ່ອນ. ເປັນໃດໂຊລາ ໃຊ້ໄດ້ດີຢູ່? ຕາຍແລ້ວບໍ່ວະ? ຕົກແລ້ວ ແຕກແລ້ວ ເດ້ ລົມພັດບໍ? ລົມພັດບໍ? ແມ່ນ ລົມພັດ. ໂອ້ຍ ຮະ? ຮຽບ ຮ້ອຍ. Go to see baby. ເດັກນ້ອຍເພິ່ນກຳລັງອອກແຮງງານຂຸດຕໍພີ່ນ້ອງ. ເດັກນ້ອຍກຳລັງອອກແຮງງານຂຸດຕໍ. ໂດຍ ໂຕໃດ? ຢູ່ໂຮງຮຽນບໍ? ໂດຍ ໂດຍ ໂດຍ. ໂອ້ ສະບາຍດີ ສະບາຍດີ. ເອີ ເກັ່ງຫຼາຍ ເກັ່ງຫຼາຍ. ໂອ້ ເພິ່ນຂຸດ ເພິ່ນໄງຕໍ ໄງຂອນ. ປາດ ຕໍອອກຈົນເບິດເລີຍບໍ່ນີ້? ຈູດເບິດແລ້ວ ເອົາໄວ້ ເອົາໄວ້ຜິງໄຟນີ້ເດ້. ເອີ ເພິ່ນ ຄົນ ຜູ້ໃດແດ່ພີ່ນ້ອງທີ່ເຄີຍຜ່ານຈຸດເຫຼົ່ານີ້ມາເນາະ. ນີ້ ສະບາຍດີ ສະບາຍດີ. ອໍ ມີແຕ່ຄົນເປັນຕາຮັກຕາແພງເບິດເລີຍພີ່ນ້ອງ. ໄປ ດຽວເຮົາໄປເບິ່ງໂຮງຮຽນເພິ່ນຈັກໜ້ອຍໜຶ່ງ. ໂອເຄ go to she school. ໄປຄູ ມາເບິ່ງໂຮງຮຽນນ້ອຍໆ ທີ່ບ່າວແຕງຄຳເຄີຍເອົາຊີເມັນມາ 30 ເປົາມາເທພື້ນ. Last year I give cement to this school, yeah. They want some chair and table. Yeah, yeah, yeah. Cement. ໂອ້ ນີ້ນ້ອງໆເພິ່ນຍັງຕ້ອງການຕັ່ງ ໂຕະກັບຕັ່ງທີ່ ຈັບກຸມກໍຍາກ ທີ່ເຂົາປຶ້ມ ບໍ່ນັ້ນປຶ້ມງ່ອຍ. ແມ່ນ ມັນງ່ອຍ ງ່ອຍປຶ້ມບໍ່ໄດ້. ນ້ອຍຫຼາຍ. They want some table and chair. ຈັກຄົນຄູ? ນັກຮຽນ ທັງເບິດ 19 ຄົນ. 19. ມີແຕ່ຄົນມາບໍ່ຊິຕິ ຮຽນອັນນັ້ນຢູ່ວັດປຶ້ງນີ້ ໄປຮຽນ ປ.5 ຢູ່ເລື່ອງນີ້ບໍ່ ບໍ່ຂຶ້ນເນາະ. ຈັກຄົນຈົບຄໍເລີຍເນາະ. ກາຍວ່າລຸກ ເບິ່ງກ້ອງລູກ ຜູ້ແນມ ແນມຜູ້ລູກ ແນມໄປພຸ້ນເນາະ ນີ້ກ້ອງຫາລູກ ເອີ ເອີ ຕ້ອງເວົ້າພາສາລາວເທິງນຳເນາະ. ຕະໝ້ອຍກໍໄດ້ນະ ຕະໝ້ອຍເນາະ. ນັ້ນ ນັ້ນ Yeah, yeah. ດຸ ບໍ່ມື ເນາະ. ແນມກ້ອງລູກ ເອີ ແນມກ້ອງ ເອີ. ນ້ອງໆ ຢາກໄດ້ໂຕະໃໝ່ບໍ່? ຢາກໄດ້. ເອີ ດີໃຈເດ້ພີ່ນ້ອງ ເພິ່ນໄດ້ລະ. ອ້າວ ຫຼິ້ນແລ້ວເດີລູກເດີ. ເອີ ເຕະໃສ່ໜາມຊະເດີ. ເດັກໆດີໃຈລະ ໄດ້ລູກບານເນາະ ທັງຍິງທັງຊາຍ ເຂົາເຈົ້າກໍຊິໄດ້ຢາກມາໂຮງຮຽນຫັ້ນນະ ຢາກມາໂຮງຮຽນ ຢາກມາຫຼິ້ນກິລາ ປະມານນັ້ນພີ່ນ້ອງ. ໜ້າຈະເປັນໝາກບານລູກແລກຂອງນ້ອງໆກໍວ່າໄດ້ພີ່ນ້ອງ ເພາະວ່າຢູ່ໃນເຂດນີ້ມັນເຂດຫ່າງໄກ ແລ້ວກໍເປັນໂຮງຮຽນຫຼັງນ້ອຍໆ ໜ້າຈະບໍ່ມີຜູ້ໃດເອົາໝາກບານມາໃຫ້. ເຄີຍໄດ້ໝາກບານບໍ່? ເຄີຍມີບໍ່? ເຄີຍມີບໍ່ໝາກບານແບບຊີ້? ບໍ່ເຄີຍເລີຍ ຫາກໍໄດ້ໜ່ວຍແລກ ໜ່ວຍທຳອິດ. ເອີ ເນາະ ນ້ອງໆ ຄືຢູ່ນີ້ມັນເປັນໂຮງຮຽນທີ່ຫ່າງໄກ ກໍເລີຍບໍ່ຄ່ອຍຈະໄດ້ໝາກບານ. ແບ່ງທີມກັນບໍ່ນີ້ລູກ? ເອີ ເອົາ ຫຼິ້ນເລີດ ຫຼິ້ນເລີດລູກ ຫຼິ້ນເລີດ. ເອີ ແລ້ວຕັ້ງໃຈຮຽນເດີ. ເອີ ແລ້ວຕັ້ງໃຈຮຽນ ຄືນັກຮຽນຢູ່ນີ້ນີ້ ເຂົາເຈົ້າກໍເກັ່ງຢູ່ແລ້ວລະ. ບັດນີ້ແຫຼະ ອັນນີ້ແຫຼະ ອ້າຍຊື່ຕຽງຄຳເດີ. ໂດຍ ຕຽງຄຳນາກາຍ ຈື່ບໍ່? ໂດຍ ຊື່ຫຍັງ? ຕຽງຫຍັງ? ຕຽງຄຳນາກາຍ. ໄປແຮງ ຕຽງຄຳນາກາຍ. ໂອເຄ ຝາກຕິດຕາມແດ່ເດີ ວ່າຊີ້ ບອກ FC ຝາກຕິດຕາມແດ່ເດີ. ຝາກຕິດຕາມແດ່ເດີ. ໂອເຄ ເອົາ ຫຼິ້ນເລີຍລູກ ຫຼິ້ນໂລດ ຫຼິ້ນໂລດ ຫຼິ້ນໂລດ.